ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ພົບປະໂອ້ລົມຫ້ອງວ່າການແຂວງຜົ້ງສາລີ ໃນຕອນບ່າຍຂອງວັນທີ 26 ມັງກອນ 2026 ນີ້ ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງຜົ້ງສາລີ. ທ່ານປະລິນຍາເອກ ບົວຄົງ ນາມມະວົງ ກຳມະການສູນກາງພັກ, ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ພົບປະໂອ້ລົມຄະນະນຳ ແລະ ພະນັກງານຫ້ອງວ່າການແຂວງຜົ້ງສາລີ. ໃນໂອກາດນີ້ ທ່ານປະລິນຍາເອກ ວັນໄຊ ແສນຍອດ ກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງຜົ້ງສາລີ ໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານຂອງຫ້ອງວ່າການແຂວງຜົ້ງສາລີ. ຈາກນັ້ນ ທ່ານປະລິນຍາເອກ ບົວຄົງ ນາມມະວົງ ກຳມະການສູນກາງພັກ, ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ມີຄຳເຫັນໂອ້ລົມ, ເຊິ່ງທ່ານໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ຫ້ອງວ່າການແຂວງຜົ້ງສາລີຍາດມາໄດ້ໃນໄລຍະທີ່ຜ່ານມາ ແລະ ທ່ານໄດ້ຍົກໃຫ້ເຫັນສະພາບການປັບປຸງກົງຈັກການຈັດຕັ້ງຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ, ພ້ອມທັງເນັ້ນໃຫ້ສືບຕໍ່ສຶກສາອົບຮົມການເມືອງນຳພາແນວຄິດ ໂດຍເຮັດຢ່າງເລິກເຊິ່ງ, ກວ້າງຂວາງ ແລະ ເປັນປົກກະຕິ, ມີການຄັດຈ້ອນຄັດເລືອກນິຕິກຳທີ່ຕິດພັນກັບວຽກງານ ເພື່ອມາເຜີຍແຜ່ເຊື່ອມຊຶມ, ເຮັດໃຫ້ພະນັກງານມີແນວຄິດອຸ່ນອຽນທຸ່ນທ່ຽງ, ກຳແໜ້ນແນວຄິດພະນັກງານຕິດພັນກັບການແກ້ໄຂວຽກງານຕົວຈິງ, ເອົາໃຈໃສ່ວຽກງານກໍ່ສ້າງພັກພະນັກງານ, ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ, ປັບປຸງກົງຈັກການຈັດຕັ້ງໃຫ້ເຂັ້ມແຂງ, ຮັດກຸມ, ປະເມີນພະນັກງານ, ປະຕິບັດນະໂຍບາຍ, ມີແບບແຜນນຳພາ, ນຳພາດ້ວຍນິຕິກຳ, ນຳພາດ້ວຍການແບ່ງຄວາມຮັບຜິດຊອບ, ນຳພາດ້ວຍຄວາມເປັນແບບຢ່າງ, ມີແບບແຜນວິທີເຮັດວຽກລວມສູນປະຊາທິປະໄຕ, ແບ່ງໃຫ້ບຸກຄົນຮັບຜິດຊອບ, ເຮັດວຽກມີແຜນການ, ມີແຜນງານ, ກິດຈະກຳລະອຽດ, ມີການປະເມີນຜົນ ແລະ ຊຸກຍູ້ເປັນແຕ່ລະໄລຍະ, ມີກົນໄກປະສານງານຢ່າງຄ່ອງແຄ້ວ, ມີວິທະຍາສາດແບບແຜນເຮັດວຽກສີ່ຊັ້ນ, ປະຊຸມໃຫ້ສັ້ນເຂົ້າ, ມີຄຳເຫັນໃຫ້ສັ້ນ, ຖືກປະເດັນ, ຂັ້ນຕອນໃຫ້ສັ້ນເຂົ້າ, ວິທີການສັ້ນກະທັດຮັດເຂົ້າ, ຖືສຳຄັນໃນການເຄື່ອນໄຫວວິຊາສະເພາະຕາມພາລະບົດບາດຂອງຫ້ອງວ່າການ, ຍົກສູງຄວາມຮັບຜິດຊອບທາງດ້ານການເມືອງ, ສ້າງຄວາມສາມັກຄີໃຫ້ເປັນປຶກແຜ່ນ ເພື່ອປະຕິບັດວຽກງານໃຫ້ມີການພັດທະນາຂຶ້ນໄປເລື້ອຍໆ. ໂອກາດນີ້ ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ຍັງໄດ້ມອບຄອມພິວເຕີສອງຊຸດໃຫ້ແກ່ຫ້ອງວ່າການແຂວງ ແລະ ເຄື່ອງນຸ່ງຫົ່ມ 20 ແກັດໃຫ້ແກ່ແຂວງຜົ້ງສາລີ.